ຄວາມອົດທົນ, ຄວາມສູ້ຊົນ ອາດຈະເປັນຄຳຕອບຂອງຄວາມສຳເລັດ. ຫຼາຍທ່ານອາດຈະເວົ້າວ່າ ແຂ່ງຫຍັງແຂ່ງໄດ້ ແຕ່ແຂ່ງໂຊກຊະຕາແຂ່ງຍາກ. ນີ້ອາດຈະເປັນຄວາມຈິງ ແລ້ວບາງຄັ້ງອາດຈະເປັນຄວາມຈິງດຽວທີ່ຫຼາຍຄົນເຊື່ອ ຫຼືວ່າອາດຈະເປັນເຫດຜົນດຽວທີ່ເຮັດໃຫ້ເຮົາບໍ່ອົດທົນ ຫຼືບໍ່ສູ້ຊົນ. ເພາະມັນງ່າຍທີ່ຈະເວົ້າວ່າ ໂຊກຊະຕາເຮົາບໍ່ດີຂອງຄົນອື່ນ, ບໍ່ດີຄືຄົນອື່ນ, ຂ້ອຍຊິສູ້ໄປເພື່ອຫຍັງ? ຂ້ອຍຊິທົນໄປເພື່ອຫຍັງ? ແຕ່ທຸກທ່ານ, ມັນມີການທົດລອງໜຶ່ງທີ່ສະແດງໃຫ້ເຫັນວ່າ ການທີ່ຈະສຳເລັດກັບສິ່ງໃດສິ່ງໜຶ່ງ ບໍ່ແມ່ນຕ້ອງການພຽງແຕ່ໂຊກຕ້ອງເຂົ້າຂ້າງ, ແຕ່ຕ້ອງມີຄວາມອົດທົນ ແລະ ຕ້ອງມີຄວາມສູ້ຊົນ. ເປັນການທົດລອງໜຶ່ງທີ່ຂ້າພະເຈົ້າເຊື່ອວ່າທຸກຄົນຈະເຂົ້າໃຈໄດ້ງ່າຍ. ທຸກຄົນລອງຈິນຕະນາການເບິ່ງວ່າ ມະຫາໄລ ເພິ່ນໄດ້ແບ່ງກຸ່ມຄົນອອກເປັນສອງກຸ່ມ, ກຸ່ມຄົນທຳອິດກັບກຸ່ມຄົນທີສອງ. ທັງສອງຄົນມີໜ້າທີ່ ຫຼືວ່າມີວຽກບ້ານໃຫ້ເຮັດສິ່ງດຽວກັນ ກໍຄືເຮັດປັ້ນໂຖດອກໄມ້ໃຫ້ງາມທີ່ສຸດເທົ່າທີ່ຈະງາມໄດ້. ແມ່ນແລ້ວທຸກຄົນ, ທັງສອງກຸ່ມນີ້ມີເປົ້າໝາຍດຽວກັນ ກໍຄືເຂົາຈຳເປັນຕ້ອງປັ້ນດິນປັ້ນ, ປັ້ນໂຖດອກໄມ້ໃຫ້ງາມທີ່ສຸດ. ນີ້ແມ່ນວຽກບ້ານຂອງເຂົາ, ແລ້ວຖ້າເຂົາເຮັດໄດ້, ເຮັດດີ, ນີ້ແມ່ນສິ່ງທີ່ຕັດສິນວ່າເຂົາຊິສຳເລັດໃນການຮຽນມະຫາໄລນີ້ຫຼືບໍ່. ກຸ່ມຄົນທຳອິດມີໜ້າທີ່ງ່າຍໆ, ຮອດມື້ພາຍໃນເດືອນນີ້ ຕ້ອງໄດ້ສົ່ງໂຖດອກໄມ້ທີ່ງາມທີ່ສຸດໃຫ້ກັບຄູ. ນັ້ນມີວຽກຕົວດຽວ. ເຂົາຊິເຮັດຈັກອັນກໍແລ້ວແຕ່, ເຂົາຊິເຮັດວິທີໃດບໍ່ສຳຄັນ, ສຳຄັນທີ່ສຸດວ່າເຂົາຕ້ອງສົ່ງໂຖດອກໄມ້ທີ່ເຂົາເຊື່ອວ່າງາມທີ່ສຸດ. ກຸ່ມຄົນທີສອງ ທຸກທ່ານ, ກຸ່ມຄົນທີສອງມີໜ້າທີ່ດຽວ, ໃຫ້ເຮັດໂຖດອກໄມ້ 100 ໃບ ຫຼືວ່າ 100 ອັນ. ຂໍແຕ່ໃຫ້ຕັ້ງໃຈ, ບໍ່ແມ່ນວ່າເຮັດແບບຖິ້ມໆ, ຂໍແຕ່ໃຫ້ຕັ້ງໃຈເຮັດໃຫ້ໄດ້ 100 ໂຖດອກໄມ້ພາຍໃນ 1 ເດືອນ. ແລ້ວຫຼັງຈາກນັ້ນຈຶ່ງໃຫ້ເລືອກຕົວໜຶ່ງເອົາໄປໃຫ້ຄູ. ທຸກຄົນຟັງຮອດຕອນນີ້ອາດຈະໄດ້ຈິນຕະນາການໄດ້ວ່າ ກຸ່ມຄົນທຳອິດທີ່ຕ້ອງໃຊ້ເວລາສຸມໃສ່ ເອີ້ນວ່າຫາສິ່ງທີ່ສົມບູນແບບ, ສຸມໃສ່ໂຖອັນດຽວ, ສ້າງໃຫ້ມັນສົມບູນແບບ ແລ້ວເອົາໄປໃຫ້ຄູ. ກັບກຸ່ມຄົນທີສອງແມ່ນມີໜ້າທີ່ວ່າຕ້ອງໄດ້ເຮັດໃຫ້ຫຼາຍໂຖດອກໄມ້ເທົ່າທີ່ຈະຫຼາຍໄດ້ ກໍຄື 100 ອັນ ແລ້ວກໍເລືອກອັນໜຶ່ງໄປສົ່ງໃຫ້ຄູ. ແລ້ວເມື່ອເວລາຜ່ານໄປ 1 ເດືອນ, ສິ່ງທີ່ໜ້າສົນໃຈກໍແມ່ນ ທຸກຄົນໄດ້ຄະແນນດີເບິດ, ແຕ່ສະເລ່ຍອອກມາແລ້ວ ກຸ່ມຄົນທີ່ໄດ້ຄະແນນທີ່ດີກວ່າ ບໍ່ແມ່ນກຸ່ມຄົນທຳອິດ, ເປັນກຸ່ມຄົນທີສອງ. ແລ້ວຕົວເລກນີ້ໝາຍຄວາມວ່າຫຍັງທຸກທ່ານ? ຕົວເລກນີ້ໝາຍເຖິງວ່າ ເຮົາສາມາດສຸມໃສ່ ຫຼືວ່າຊິເອີ້ນຕົວເອງເປັນ perfectionist ຫຼືວ່າຄົນທີ່ມັກເອີ້ນວ່າ ຂ້ອຍເປັນຄົນສົມບູນແບບ, ຂ້ອຍຊິໃຊ້ເວລາສຸມໃສ່ແຕ່ສິ່ງນີ້ສິ່ງດຽວຈົນມັນສົມບູນແບບ. ຫຼືວ່າຈະເປັນກຸ່ມຄົນແບບທີສອງທີ່ເຂົ້າໃຈວ່າ ກ່ອນຈະຮອດຄຳວ່າຄວາມສົມບູນແບບ ຕ້ອງໄດ້ຜ່ານຫຼາຍໂອກາດ, ຫຼາຍສິ່ງ, ຫຼາຍຄວາມອົດທົນ, ຫຼາຍຄວາມສູ້ຊົນ. ແລະ ເມື່ອເຮົາເຂົ້າໃຈການເວລາ, ເມື່ອເຮົາເຂົ້າໃຈຄວາມອົດທົນ, ຄວາມສູ້ຊົນ, ປະສົບການ, ເຊິ່ງປະສົບການຈະນຳມາເຖິງຄວາມສົມບູນແບບ. ນີ້ເປັນການທົດລອງໜຶ່ງທີ່ຫຼາຍນັກຈິດຕະວິທະຍາເອົາມາເວົ້າກັນແລ້ວເວົ້າກັນອີກ ກ່ຽວກັບວ່າ ພາສາອັງກິດເອີ້ນວ່າ quantity ຫຼືວ່າ quality ຊິສຸມໃສ່ແຕ່ຄວາມສົມບູນແບບ ຫຼືວ່າຊິສຸມໃສ່ຈຳນວນ, ແຕ່ສຸດທ້າຍແລ້ວຄວາມສົມບູນແບບເກີດຂຶ້ນໄດ້ຍ້ອນຈຳນວນທີ່ເຮັດອອກມາຫຼາຍ, ຫຼາຍພໍຈົນກາຍເປັນປະສົບການ, ຈົນເຮັດໃຫ້ມັນກາຍເປັນຄວາມສົມບູນແບບທີ່ດີທີ່ສຸດ. ຂ້າພະເຈົ້າ ສັກໄຊ ແສງລຸດ ຂໍໃຫ້ທຸກຄົນມີຄວາມສຸກ ແລະ ຫວັງວ່າວິດີໂອນີ້ເປັນການເຕືອນສະຕິເຕືອນໃຈພວກເຮົາທຸກໆທ່ານ ທີ່ເຂົ້າໃຈວ່າຈະໄປຮອດຈຸດນັ້ນໄດ້ ນອກຈາກໂຊກຊະຕາແລ້ວ ຕ້ອງມີຄວາມອົດທົນ ແລະ ຄວາມສູ້ຊົນ ເພື່ອສິ່ງທີ່ເຮົາຢາກໄດ້, ເພື່ອຊີວິດທີ່ດີຂຶ້ນ, ເພື່ອເປົ້າໝາຍຂອງຊີວິດ. ສະບາຍດີ. ຕ້ອງຂໍຂອບໃຈທຸກທ່ານທີ່ຕິດຕາມ. ຂ້າພະເຈົ້າ ແລະ ທີມງານໄດ້ເຮັດວິດີໂອເຫຼົ່ານີ້ຂຶ້ນມາແມ່ນມີຈຸດປະສົງດຽວ ເພື່ອແບ່ງປັນຄວາມຮູ້ ແລະ ໃຫ້ຄຸນຄ່າ. ໃນນາມຮອງປະທານກຸ່ມບໍລິສັດຕັງຈະເລີນ, ຂ້າພະເຈົ້າກໍຫວັງຢ່າງຍິ່ງວ່າມື້ໜຶ່ງທ່ານອາດຈະຢາກເຂົ້າຮ່ວມ TCR Group ຂອງພວກເຮົາ ໃນນາມອ້າຍນ້ອງພະນັກງານ. ສຳລັບທ່ານໃດທີ່ເປັນເຈົ້າຂອງທຸລະກິດ, ກໍຫວັງວ່າມື້ໜຶ່ງເຮົາຈະມີໂອກາດໄດ້ຮ່ວມວຽກ partner ຫຼືວ່າເປັນຄູ່ຄ້າທາງດ້ານທຸລະກິດ.